ສະຫຼຸບໜັງສື ພະລັງຂອງຄົນທີ່ກ້າເຮັດຫຍັງເກັບຄົນດຽວ ໃນຊີວິດຂອງໃຜເດ ທີ່ຈະມີຄົນຢູ່ນຳຕະຫຼອດເວລາ ຫຼື ຈະຢູ່ກັບໃຜໄດ້ຕະຫຼອດເວລາ ຕະຫຼອດທຸກສະຖານະການ. ສະນັ້ນ ຖ້າເຈົ້າບໍ່ສາມາດຢູ່ຄົນດຽວກັບຕົວເອງໄດ້ ຫຼື ບໍ່ໄດ້ດີພໍ ມັນຈະເປັນຕາຢ້ານແນວໃດ? ມັນອາດຈະເປັນສິ່ງທີ່ໜ້າຢ້ານກົວຫຼາຍກວ່າການທີ່ບໍ່ມີໃຜເສຍອີກ. ບັນຫາຄືບາງຄັ້ງສັງຄົມ, ໜັງ, ລະຄອນ ຫຼື ການຕະຫຼາດສ້າງໜັງລະຄອນທີ່ເຮັດໃຫ້ເຊື່ອມຕໍ່ລະຫວ່າງຄົນເຮົາແມ່ນເປັນເລື່ອງໂຣແມນຕິກ ແລະ ໃຝ່ຝັນຈົນເກີນໄປ ແລະ ໃສ່ຮ້າຍປ້າຍສີຄົນທີ່ຢູ່ຄົນດຽວຕາມລຳພັງ ຫຼື ການຕ້ອງເຮັດສິ່ງໃດສິ່ງໜຶ່ງໂດຍຕົວຄົນດຽວເປັນເລື່ອງໜ້າລັງກຽດໜ້າຊັງ. ທັງໆທີ່ມັນເປັນສ່ວນໜຶ່ງທີ່ສຳຄັນຂອງຊີວິດ, ມັນເປັນເຄື່ອງມືທີ່ສຳຄັນສຳລັບການປູກຝັງວຸດທິພາວະການເຕີບໃຫຍ່ຂອງມະນຸດທຸກຄົນ.